ສາວນ້ອຍບາດນີ້ເນາະ. ໃສລະ ຊິພາໄປໃສ ໃຫ້ອ້າຍຖາມຊື່ສຽງລຽງນາມກ່ອນນີ້ດູ ດຽວນີ້ເນາະ. ເອົາ ຜູ້ສາວກໍຢາກເຂີນໆອາຍໆເນາະ ເພິ່ນກໍບໍ່ໄດ້ເຂີນອາຍດອກ ຂ້ອຍກໍເຂີນຄືກັນພີ່ນ້ອງເນາະ. ເປັນຮ້ານຄ້ານ້ອຍໆພີ່ນ້ອງເນາະ ແຕ່ວ່າອົບອຸ່ນເດ້ນີ້ ແບບນີ້ເນາະ. ໃສຜູ້ສາວ ຊື່ຫຍັງລະ? ຊື່ດອນ. ນ້ອງດອນ. ໂດຍ ອາຍຸຈັກປີເຈົ້າ? 16 16 ປີເນາະ ຫົກຄົນ. ໂອ້ ເຈົ້າເປັນເອື້ອຍສຸດບໍ່? ບໍ່ແມ່ນ. ບໍ່ແມ່ນ. ໂອ້ ຍິນດີທີ່ໄດ້ຮູ້ຈັກໄດ້ເດີເນາະ ໄດ້ເຫັນໜ້າຄ່າຕາຕົວຈິງບັດນີ້ເນາະ. ໂດຍ ໄດ້ຍິນແຕ່ສຽງເຈົ້າເນາະ ບໍ່ເຄີຍເຫັນໜ້າເທື່ອ. ໂດຍເນາະ. ໂອ້ ພີ່ນ້ອງເນາະ ເປີດຄລິບເປີດພາບມາເນາະ ກະຊິຄຶ້ມໆ ຄຶ້ມໆແດ່ເນາະ. ເອົາ ມື້ນີ້ເນາະ ທາງບ່າວເຜິ້ງ ແລະກະທາງລຸງຈັນເນາະ ທາງລຸງຈັນເພິ່ນໄດ້ພາເອື້ອຍຫຼ້າເນາະ ບຸກເບີກເຂົ້າມາໝູ່ບ້ານລະເຕືອງເຄືອງໃຈ ພີ່ນ້ອງເອີຍເນາະ. ເອົາ ມາຕາມຫາສາວນ້ອຍຄົນໜຶ່ງຕາມເພຈ ພີ່ນ້ອງເນາະ. ພໍດີມີທາງຜູ້ໃຫຍ່ໃຈດີຈາກຝັ່ງຕ່າງປະເທດເນາະ ໄດ້ມອບໝາຍພາລະກິດໃຫ້ທາງລຸງຈັນເພິ່ນມາມອບເຂົ້າຂອງເຄື່ອງຢູ່ເຄື່ອງກິນເນາະ ໃຫ້ນ້ອງຜູ້ໜຶ່ງເພິ່ນ ພີ່ນ້ອງເນາະ ຊື່ວ່ານ້ອງໝວຍ ວ່າຊັ້ນຊະເນາະ. ທາງບ່າວເຜິ້ງກໍບໍ່ເຄີຍເຫັນໜ້າຄ່າຕານ້ອງເພິ່ນດອກ ພີ່ນ້ອງເນາະ ຄັ້ງແລກຄືກັນ ທາງບ່າວເຜິ້ງກໍໄດ້ເນາະ ເຂົ້າມາບ້ານນ້ອງເພິ່ນນີ້ແຫຼະ ພີ່ນ້ອງ ບ້ານຫຼັງນັ້ນເນາະ. ເອົາ ແຕ່ກະຫຼັງນ້ອຍຢູ່ພີ່ນ້ອງ ແຕ່ວ່າຄົນຄ່ອນຂ້າງແໜ້ນໜາພໍສົມຄວນເນາະ ແລະກະ ໂອ້ ພີ່ນ້ອງເນາະ ເປີດຄລິບເປີດພາບມາເນາະ ກະຊິຄຶ້ມໆ ຄຶ້ມໆແດ່ເນາະ. ເອົາ ມື້ນີ້ເນາະ ທາງບ່າວເຜິ້ງ ແລະກະທາງລຸງຈັນເນາະ ທາງລຸງຈັນເພິ່ນໄດ້ພາເອື້ອຍຫຼ້າເນາະ ບຸກເບີກເຂົ້າມາໝູ່ບ້ານລະເຕືອງເຄືອງໃຈ ພີ່ນ້ອງເອີຍເນາະ. ເອົາ ມາຕາມຫາສາວນ້ອຍຄົນໜຶ່ງຕາມເພຈ ພີ່ນ້ອງເນາະ. ພໍດີມີທາງຜູ້ໃຫຍ່ໃຈດີຈາກຝັ່ງຕ່າງປະເທດເນາະ ໄດ້ມອບໝາຍພາລະກິດໃຫ້ທາງລຸງຈັນເພິ່ນມາມອບເຂົ້າຂອງເຄື່ອງຢູ່ເຄື່ອງກິນເນາະ ໃຫ້ນ້ອງຜູ້ໜຶ່ງເພິ່ນ ພີ່ນ້ອງເນາະ ຊື່ວ່ານ້ອງໝວຍ ວ່າຊັ້ນຊະເນາະ. ທາງບ່າວເຜິ້ງກໍບໍ່ເຄີຍເຫັນໜ້າຄ່າຕານ້ອງເພິ່ນດອກ ພີ່ນ້ອງເນາະ ຄັ້ງແລກຄືກັນ ທາງບ່າວເຜິ້ງກໍໄດ້ເນາະ ເຂົ້າມາບ້ານນ້ອງເພິ່ນນີ້ແຫຼະ ພີ່ນ້ອງ ບ້ານຫຼັງນັ້ນເນາະ. ເອົາ ແຕ່ກະຫຼັງນ້ອຍຢູ່ ພີ່ນ້ອງ ແຕ່ວ່າຄົນຄ່ອນຂ້າງແໜ້ນໜາພໍສົມຄວນເນາະ ແລະກະໃນຂະນະທີ່ວ່າເປັນເຮືອນນອນນັ້ນ ໄດ້ລູກເນາະ. ເຈົ້າ. ໂອ້ຍເນາະ ໂດຍໆ ສະບາຍດີເຈົ້າ ສະບາຍດີ. ເປັນໃດ ເຂົ້າໄປຄັ້ງແລກຄືກັນ. ເຮົາກໍຕື່ນເຕັ້ນແດ່ເນາະ ບໍ່ເຄີຍສຳພາດອັນນ້ອງໆເພິ່ນ. ໂດຍ. ຫຼາຍຢູ່ບໍ່ມື້ກີ້ນີ້? ອໍ ສາມສີ່ຄົນ. ໂອ້ ໂດຍໆ ສ່ວນຫຼາຍເຮົາໄປສຳພາດແນວແບບຊ່ວຍເຫຼືອແບບຜູ້ດ້ອຍໂອກາດທຸກຍາກເນາະ. ອັນນ້ອງເພິ່ນກໍຖືວ່າຂັດສົນຄືກັນເນາະ ແຕ່ວ່າສູ້. ແມ່ນ ຄອບຄົວນ້ອງເພິ່ນກະເປັນກຳພ້າພໍ່ເນາະ ໂດຍ ມີແຕ່ແມ່ ພໍ່ເສຍໄດ້ 4-5 ປີແລ້ວວ່າຊັ້ນ. ໂອ້ ປັດຈຸບັນກະຢູ່ໃນເຮືອນຫຼັງນ້ອຍໆ ພີ່ນ້ອງ ໂດຍ ເນາະ ແຕ່ວ່າຖືກອັນການຊ່ວຍເຫຼືອເຂົ້າມາບາງສ່ວນແລ້ວ ໄດ້ເຮັດໃຫ້ເຮືອນນ້ອງເພິ່ນກະແໜ້ນໜາຂຶ້ນ ແໜ້ນໜາຂຶ້ນກວ່າເກົ່າ. ໂດຍ ເປັນຮ້ານຄ້າກະອີກ ພີ່ນ້ອງເອີຍ. ໂດຍ ຮ້ານຄ້ານ້ອຍ ຄອຍ ໂດຍ ລູກຄ້າ. ລ້ຽວເຂົ້າໄປນີ້ຄືຊິເປັນເຮືອນທຳມະດາ ພີ່ນ້ອງ ແຕ່ທາງໃນເພິ່ນແໜ້ນ ແໜ້ນ ພີ່ນ້ອງ ແມ່ນ ຈັກຊິແໜ້ນຍ້ອນຫຍັງ ດຽວທາງບ່າວເຜິ້ງຊິພາເຂົ້າໄປສອບຖາມເບິ່ງຕື່ມອີກ ພີ່ນ້ອງເອີຍເນາະ. ໂດຍ ຄືວ່າໄດ້ຍິນພີ່ນ້ອງທາງຝັ່ງໄທຈ້ອຍໆຢູ່ຂ້າງໃນຫັ້ນນະ. ແມ່ນ ເປັນ ໂອ້ ຕື່ນເຕັ້ນເດ້ຂ້ອຍ. ເປັນອັນນ່າ ບ່າວມັນວ່າຊັ້ນ ພີ່ນ້ອງ ຄົນເດີນທາງເນາະ. ເພິ່ນເປັນເຄສທີ່ມາພົບມາພໍ້ນ້ອງເພິ່ນແລກໆ ໂດຍ ເນາະ ກໍຂໍອະນຸຍາດຕົ້ນສະບັບເພິ່ນແລ້ວ ພີ່ນ້ອງເອີຍເນາະ. ໂດຍ ເພິ່ນກໍວ່າຍິນດີເນາະ ໃຫ້ຍິນດີໃຫ້ຊ່ວຍວ່າຊັ້ນ ພີ່ນ້ອງ. ໂດຍ ມື້ນີ້ທາງບ່າວຈັນກໍມີເຂົ້າຂອງ ດຽວຕຽມກ່ອນ ພີ່ນ້ອງເອີຍເນາະ. ໂດຍ ເບິ່ງຊົມກັນອີກຄລິບໜ້າແລ້ວກັນ. ໂດຍ ດຽວຈັ່ງມອບໃຫ້ນ້ອງເພິ່ນ ທຳເວລາແດ່ໜ້ອຍໜຶ່ງ ເພາະວ່າມັນຢາກຄ່ຳແລ້ວ ຝົນຟ້າອາກາດນຳແດ່. ແມ່ນເນາະ ນີ້ມັນບ່າຍ 2 ໂມງ ກັບບໍ່ຄ່ອຍມີສັນຍານ. ໂດຍ ມີເປັນບາງຈຸດ ເພິ່ນວ່າມີຢູ່ເຮືອນຫຼັງນີ້ ແລ້ວກະຢູ່ເທິງພຸ້ນ ຢູ່ໝ່ອງທາງເຮົາມາມື້ກີ້ນີ້. ໂດຍ ແລ້ວກະຢູ່ໂຮງຮຽນ ໂຮງຮຽນນີ້ກໍມີ ແມ່ນ ສາມຈຸດເນາະ. ແມ່ນ ການສື່ສານຍາກຢູ່. ໂດຍ ມີແຕ່ເພິ່ງພາທຳມະຊາດເປັນຫຼັກ ພີ່ນ້ອງເອີຍ. ໂດຍ ເນາະ ຫ້ອງນ້ຳຫ້ອງໃນກໍບໍ່ທັນມີ. ກິນລາເວັນເດີຢູ່ ພີ່ນ້ອງເນາະ ຢູ່ມ່ວນນີ້ກໍໄດ້. ນັ້ນຢູ່ ຍັງແບບເພິ່ງພາທຳມະຊາດຢູ່. ໂດຍເນາະ ບໍ່ເຄີຍເຂົ້າມາຈັກເທື່ອທາງຂ້ອຍລຸງເອີຍເນາະ ຖືວ່າແປກຫູແປກຕາ ແລ້ວກໍຕື່ນເຕັ້ນໜ້ອຍໜຶ່ງເນາະ. ໄປທາງໃດຄືກັນ ທາງບ່າວເຜິ້ງນີ້ຊິມັກຕື່ນເຕັ້ນ ພີ່ນ້ອງເນາະ ເພາະວ່າເປັນຫຍັງທີ່ບໍ່ເຄີຍເຫັນຫັ້ນນະ ແບບຕື່ນເຕັ້ນ ແບບຢາກຮູ້ຢາກເຫັນເນາະ. ສຳຫຼວດ ແບບວ່າຊັ້ນນະ ພີ່ນ້ອງເນາະ. ຄົນສຳຫຼວດ ສຳຫຼວດໃນການຢາກຮູ້ຢາກເຫັນ ພີ່ນ້ອງເນາະ. ເອົາ ກໍຂອບບຸນຂອບຄຸນທາງລຸງຫຼາຍໆ ພີ່ນ້ອງ ມື້ນີ້ທາງເພິ່ນໄດ້ພາເຂົ້າມາເປີດປະສົບການໃໝ່. ກຳລັງກິນເຂົ້າຢູ່ ໃຫ້ເພິ່ນກິນເຂົ້າກ່ອນ. ໂດຍ ໃຫ້ເພິ່ນກິນເຂົ້າກ່ອນຊັ້ນນະເນາະ. ນ້ອງຊາຍລາວແລ້ວ ຫຼືວ່າບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ບໍ່ແມ່ນ ອັນນັ້ນນະ ນ້ອງອັນເຊັງນະບໍ່? ແມ່ນ ນ້ອງເຊັງເມັງ ບໍ່ແມ່ນນ້ອງລາວ. ບໍ່ແມ່ນ ຢູ່ຄົນລະບ້ານພຸ້ນນະ. ອໍ ຢູ່ບ້ານທີ່ເຮົາຜ່ານມາແລ້ວຫັ້ນນະ ບ້ານອັນຕານາງພຸ້ນ. ໂອ້ ໂດຍ ອັນນີ້ຢູ່ຄົນລະຄອບຄົວ ແຕ່ວ່ານ້ອງເພິ່ນເຄີຍມາຫຼິ້ນນຳກັນ. ໂດຍ ເນາະ ຍິນດີທີ່ໄດ້ຮູ້ຈັກກັນເນາະ. ອ້າວ ອັນເຈົ້າຫິ້ວເອົາຕົວນີ້ກໍໄດ້ ຫຼືອ້າຍເອົາຕົວນີ້ ຫຼືວ່າຊ່ອຍກັນບໍ່? ຄົນລະເບື້ອງບໍ່? ເນາະ ເອົາຄົນລະເບື້ອງນະ. ໂອ້ຍ ຂ້ອຍແບກບໍ່ໄດ້ຊະ ບໍ່ຢາກໃຊ້ຜູ້ຍິງເດ້ພີ່ນ້ອງເອີຍເນາະ. ເບິ່ງເດີ. ໄປລະ ຖືເອົາອັນຖົງເຈົ້າ. ເອົາດິ ດຽວເຮົາຈະມາເອົາອັນນ້ຳນຳກັນອີກເນາະ. ໄປທາງໃດນີ້? ນີ້ບໍ່? ນີ້ກໍໄດ້ບໍ່? ໄປຍັງ ຍັງ. ຂໍອະນຸຍາດເດີ ຂໍອະນຸຍາດວາງເດີ. ເອົາວາງໄວ້ນີ້ກ່ອນກໍໄດ້ນະ ໃຫ້ອ້າຍຖ່າຍຮູບກ່ອນກໍໄດ້. ເອົານ້ຳມານີ້ໄປ ມັນມາແຕ່ເທິງພູ. ເຈົ້າຕົ້ມບໍ່? ເວລາມາກິນຕົ້ມບໍ່? ບໍ່ໄດ້ຕົ້ມ. ໂອ້ຍ ສຸ່ມສ່ຽງເປັນອີ່ຫຍັງ ເພິ່ນເອີ້ນເປັນໜິ້ວເດ້ເນາະ. ເອົາແມ່ ມາພີ້ເນາະ. ນີ້ລູກ ອັນ ເອີ້ນວ່ານ້ອງກໍໄດ້ເນາະ. ນ້ອງ ອັນ ເອົາອັນນີ້ມາໃຫ້ ອັນວ່າຜູ້ເປັນແມ່ນີ້ຈັກປີແລ້ວນີ້? ລູກແມ່ 35. 35 ແຕ່ວ່າ 35 ກໍສ່ຳກັນກັບອັນບ່າວຈັນນັ້ນແຫຼະຊັ້ນເນາະ. ເອີ້ນວ່າ ເອີ້ນແມ່ຫັ້ນແຫຼະເນາະ. ແມ່ນ້ອງໝວຍເນາະ. ມື້ນີ້ອັນທາງບ່າວຈັນເອົາເຂົ້າ ເອົາແນວຢູ່ຂອງກິນມາໃຫ້ເນາະ ເປັນຂອງທາງພໍ່ໃຈດີເພິ່ນເດີ ຢູ່ທາງຕ່າງປະເທດຫັ້ນແຫຼະເນາະ. ແມ່ມີຫຍັງຢາກເວົ້າກັບເພິ່ນບໍ່ນີ້? ເພິ່ນນັ່ງເບິ່ງຢູ່ເດ້. ຂອບໃຈເພິ່ນແດ່ແມ່ເນາະ. ຂອບໃຈ ຂອບໃຈລູກ ມາຢ້ຽມມາຢາມແມ່ ມາຢ້ຽມມາຢາມນ້ອງໝວຍ. ຖືວ່າກໍຍິນດີດີໃຈເນາະ. ດີໃຈ. ມື້ໜ້າມື້ໃນຊິມາໃໝ່ອີກເດີ. ມື້ນີ້ກໍພຸ້ນແຫຼະ ດຽວຊິເມືອຢ້ຽມຢາມທາງເຮືອນຂອງນ້ອງມອມເນາະ. ດຽວຊິເມືອຫຼິ້ນຢູ່ພຸ້ນນຳເນາະ. ເມືອຢ້ຽມເບິ່ງນ້ອງ ອັນ ນ້ອງເສືອບໍ່? ເປັນ ຈັກໜ້ອຍ ຈັກໜ້ອຍກໍໄດ້. ເອົາ ພີ່ນ້ອງເອີຍເນາະ ກໍສຸດແສນອັນດີໃຈມື້ນີ້ກໍໄດ້ເນາະ ໄດ້ມາພົບມາພໍ້ກັນພີ່ນ້ອງເນາະ. ຄົນເຮົານີ້ກໍພົບພໍ້ກັນໄດ້ກໍບໍ່ແມ່ນເລື່ອງບັງເອີນເດ້ພີ່ນ້ອງເນາະ. ເຮົາເຄີຍສ້າງບຸນນຳກັນບາງເທື່ອເນາະ ອາດຈະມີກຳຮ່ວມກັນນັ້ນແຫຼະ ຈັ່ງມາພົບພໍ້ກັນໄດ້ວ່າຊັ້ນຊະເນາະ. ເອົາ ຍິນດີດີໃຈ. ເອົາ ມື້ນີ້ທາງບ່າວຈັນໄປກ່ອນເດີ. ປາກ່ອນ ສະບາຍດີ. ເນາະ ຈັກໜ້ອຍບ່າວຈັນເອົາມາເຂົ້າຄືປຽກແທ້ວະເນາະ. ເອົາ ຂໍອັນນີ້ຂຶ້ນໜ້ອຍ. ໂອເຄ ເອົາຂຶ້ນໄວ້ເລີຍເຈົ້າເນາະ. ໂອ້ ເພິ່ນເປັນຮ້ານຄ້າເດ້ພີ່ນ້ອງ ຢູ່ເທິງໆເນາະ. ໂອ້ ຮ້ານຄ້າແບບເຊື່ອມ ໄປ ທາງວ່າເບິ່ງຊິພາເລາະເບິ່ງບ້ານຊ່ອງເຮືອນຊານນ້ອງເພິ່ນ ພີ່ນ້ອງເນາະ. ເອົາທາງເພິ່ນຂຶ້ນໄປ ອັນ ບ້ານອື່ນມາຢ້ຽມມາຢາມເນາະ. ເອົາ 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 ບໍ່ຕ້ອງພິທີພິຕອງກໍໄດ້ດອກເຈົ້າ ມີແຕ່ວ່າມາເບິ່ງເນາະ. ແລ້ວກະ ໂອ້ໂທ້ເນາະ ຮ້ານຄ້ານ້ອຍຄອຍຮັກ ພີ່ນ້ອງເນາະ. ເອົາ ແມ່ນວິນກໍບໍ່ຢາກກ້າມາປານໃດ. ຢູ່ກັນຈັກຄົນໃນເຮືອນນີ້ເຈົ້າ? ສີ່ຄົນ. ເອີຍເນາະ ປາດ ມີແຕ່ຜູ້ສາວນ້ອຍບາດນີ້ເນາະ. ໃສຫຼ້າ ຊິພາໄປໃສ ໃຫ້ອ້າຍຖາມຊື່ສຽງລຽງນາມກ່ອນນີ້ດູ ດຽວນີ້ເນາະ. ເອົາ ຜູ້ສາວກໍຢາກເຂີນໆໃນອາຍເນາະ ເພິ່ນກໍບໍ່ໄດ້ເຂີນໃນອາຍດອກ ຂ້ອຍກໍເຂີນຄືກັນພີ່ນ້ອງເນາະ. ເປັນຮ້ານຄ້ານ້ອຍໆ ພີ່ນ້ອງເນາະ ແຕ່ວ່າອົບອຸ່ນເດ້ນີ້ ແບບນີ້ເນາະ. ໃສຜູ້ສາວ ຊື່ຫຍັງລະ? ຊື່ດອນ. ນ້ອງດອນ. ໂດຍ ອາຍຸຈັກປີເຈົ້າ? 16 ປີເນາະ. ໂອ້ ຜູ້ນັ້ນເດ້ຈ້ະ? ຮະ? ນ້ອງ ນ້ອງໂສກ. ໂສກເສົ້ານີ້ບໍ່ ຫຼືວ່າໂສກແນວໃດນີ້? ໂຊກດີ. ໂຊກດີ. ອໍ ນ້ອງໂຊກເນາະ. ຂໍໂທດຂໍອະໄພພີ່ນ້ອງ ຖ້າວ່າເພິ່ນຟັງຜິດໜ້ອຍໜຶ່ງພີ່ນ້ອງເນາະ. ວ່າຈາໃດບໍ່ສຸພາບກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ໂຕ ອັນຄອບຄົວເພິ່ນນີ້ມີເອື້ອຍຜູ້ນີ້ບໍ່? ມີແມ່ ແລ້ວກໍມີນ້ອງ ນ້ອງໝວຍ ນ້ອງໝວຍ ແລ້ວກໍເຈົ້າບໍ່? ບໍ່ ອັນນ້ອງສາວອີກຜູ້ໜຶ່ງ ນ້ອງສາວອີກຜູ້ໜຶ່ງ ແລ້ວກໍມີອ້າຍຜູ້ໜຶ່ງ ແຕ່ຕອນນີ້ຢູ່ກັນແຄ່ສາມຄົນບໍ່? ແມ່ນ. ໂອ້ ໂດຍ ມີນ້ອງໝວຍ ແລ້ວກໍແມ່ ມີໃຜອີກຜູ້ໜຶ່ງຢູ່ເຮືອນຫຼັງນີ້? ນີ້ອ້າຍຜູ້ ໂອ້ ອ້າຍຜູ້ທີ່ຢືນຢູ່ໃນທາງຂຶ້ນນັ້ນບໍ່? ໂດຍ. ໂອ້ ໂດຍ ໂດຍ ເນາະ ນ້ອງທັງສອງກໍຢູ່ບ້ານນີ້ບໍ່ລະ? ບໍ່ ຂ້ອຍຢູ່ບ້ານຕານາງພຸ້ນ. ຢູ່ບ້ານຕານາງ ອໍ ເຮົາມາຫຼິ້ນຢູ່ພີ້ຊື່. ເຄີຍເຫັນຈຸມາຢູ່ບໍ່? ຢູ່ບ້ານຕານາງຈຸມາເຂົ້າບ່ອຍຢູ່ເດ້ລະ. ຮະ ບໍ່ເຄີຍ ແມ່ນບໍ່? ຢູ່ບ້ານຕານາງ ຢູ່ບ້ານອື່ນ ຈັກນ້ອງເພິ່ນຜູ້ນັ້ນເດ້ຊະ ນ້ອງໂຊກ ຮະ? ບ້ານເຄີໆນີ້ ບ້ານກະແລນ ບ້ານກະແລນ. ໂດຍ ຢູ່ພຸ້ນ. ບ້ານຕາດສະແລນບໍ່ ຫຼືວ່າບ້ານກະແລນ? ບໍ່ແມ່ນ ບ້ານກະແລນ. ອາຍຸຈັກປີແລ້ວເຈົ້າ? 15 ປີ ຜູ້ນີ້ 16 ເອົ້າ ຜູ້ 16 ຄືໂຕນ້ອຍກວ່າເຈົ້າແທ້ຊັ້ນ ຮະ? ບໍ່ລະ ຜູ້ 16 ຜູ້ 16 ຄືໂຕນ້ອຍກວ່າເຈົ້າແທ້. ຢູ່ເຮືອນເຈົ້າຢູ່ຈັກຄົນ? ໂດຍ ເຈົ້າຢູ່ເຮືອນນະ ເຈົ້າຢູ່ຈັກຄົນ? ຫົກຄົນ. ໂອ້ ເຈົ້າເປັນເອື້ອຍສຸດບໍ່? ບໍ່ແມ່ນ ບໍ່ແມ່ນ. ເອີ ເນາະ ເອົາ ພີ່ນ້ອງເນາະ ກະມາຫຼິ້ນມາແອ່ນນຳນ້ອງໆເພິ່ນເນາະ ກະບໍ່ຄິດດອກວ່າຊິມາພໍ້ນ້ອງໆເພິ່ນຫຼາຍຂະໜາດນີ້ເນາະ. ຕອນແລກກະເຫັນແຕ່ນ້ອງ ນ້ອງຫຍັງເກາະ? ລືມຊື່ນ້ອງເພິ່ນແລ້ວ. ນ້ອງໝວຍ ນ້ອງໝວຍເນາະ ໃນເພຈເນາະ ແລ້ວກະນ້ອງຄົນໜຶ່ງ ນ້ອງຜູ້ຊາຍນະ ນ້ອງເຊັງເມ້ງບໍ່? ແມ່ນບໍ່? ເຮືອນເພິ່ນຢູ່ໃສ? ຢູ່ພຸ້ນ ເຮືອນ ຢູ່ບ້ານຕານາງພຸ້ນບໍ່? ໂອ້ ໂດຍ ໂດຍ ເນາະ ຄືໃສ່ສິ້ນງາມແທ້ລະບັດນີ້. ເອົາເນາະ ເວົ້າໄປເວົ້າມາກະເຂີນອາຍເອງພີ່ນ້ອງເນາະ. ທາງບ່າວເຜິ້ງກະຊິຂໍຕົວລ່ຳລາກ່ອນເນາະ ມາຫຼິ້ນມາແອ່ນຊື່ໆເນາະ. ເອົາ ອັນນັ້ນກະເປັນທາງອ້າຍມັນເນາະ. ສະບາຍດີໄດ້ເດີເນາະ ຮູ້ຈັກໄດ້ເດີເນາະ ໄດ້ເຫັນໜ້າຄ່າຕາຕົວຈິງບັດນີ້ເນາະ. ເຫັນແຕ່ສຽງເບົາ ໂດຍ ໄດ້ຍິນແຕ່ສຽງເຈົ້າເນາະ ບໍ່ເຄີຍເຫັນໜ້າຈັກເທື່ອ. ໂດຍ ທາງຝັ່ງມຸກດາຫານບໍ່? ໂດຍ ໂດຍ. ໂອ້ ໂດຍ ໂດຍ. ກິນເຂົ້ານຳກັນເນາະ ເບົາເນາະ. ໂອ້ ກິນເຂົ້າມາແລ້ວອ້າຍ ຂໍໂທດຂໍອະໄພເນາະ. ໂດຍ ກິນເຂົ້າມາແລ້ວເຈົ້າເນາະ ກະຟ້າຝົນນຳແດ່ພີ່ນ້ອງເນາະ ກະພາກັນຟ້າວ. ທາງອ້າຍກະຊິຂໍຕົວລ່ຳລາເມືອກ່ອນ ກັບກ່ອນເດີຊາຍເດີເນາະ. ຂອບມຸກຂອບໃຈຫຼາຍໆເຈົ້າ ໄປແລ້ວນ້ອງ ສະບາຍດີເຈົ້າ. ໄປພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ສຳລັບຄລິບນີ້ໄປລະພີ່ນ້ອງເນາະ ຍ້ອນວ່າດິນຟ້າອາກາດນຳແດ່ເນາະ ແລ້ວກະກາລະເວລາ ທາງເຮົາກະພຸ້ນແຫຼະ ຢູ່ນອກກະອີກສາມຫຼັງ ສາມຫຼັງຄາເຮືອນພີ່ນ້ອງເນາະ ທີ່ຕ້ອງຮັບຜິດຊອບຮ່ວມກັນອີກພີ່ນ້ອງເນາະ. ແຕ່ກະທາງລຸງເພິ່ນກະ ທາງບ້ານສະທຶມເນາະ ບ້ານໜອງຕະໂລະ ຮອດໃສແລ້ວລຸງໂຕນະ? ແລ້ວ ແລ້ວໂຕເຮືອນເນາະ. ໂອ້ ມີແຕ່ຫ້ອງນ້ຳ ເກັບລາຍລະອຽດກັບຫ້ອງນ້ຳ ຫ້ອງຄົວ ຫ້ອງຄົວນຳ ເທພື້ນ ແລ້ວ ໂອ້ ຊຸມນັ້ນພຸ້ນແຫຼະ ຈັ່ງຊິໄດ້ອັນຂຶ້ນເຮືອນໃຫ້ເພິ່ນ. ໂດຍ ຄາດວ່າຊິໃຫ້ຂຶ້ນກ່ອນເຂົ້າພັນສາເນາະ. ໂດຍ ເຕັມລະບົບເລີຍເນາະ ບ້ານນ້ອງເພິ່ນເນາະ. ແມ່ນ ທາງບ່າວເຜິ້ງກະມື້ນັ້ນເນາະ ວ່າຊິເຂົ້າໄປອັບເດດໃຫ້ປ້າລຸງເບິ່ງ ໄດ້ແຕ່ລຳມັນມາຝາກນ້ອງປັອບພີ່ນ້ອງເນາະ ຟ້າຮົ່ວຝົນເທລົງໃສ່ ໂດຍ ເນາະ. ນີ້ກະຊິເມືອດຳເນີນອັນນັ້ນ ເຮັດຫ້ອງນ້ຳນີ້ຕໍ່ອີກພີ່ນ້ອງ ໂດຍ ເພາະວ່າເພິ່ນໄປສົ່ງດິນມັນບໍ່ຮອດ ມັນກະເຮັດໃຫ້ນ້ອງຕະໂລເພິ່ນເມື່ອຍ. ໂດຍ ເພາະວ່າຕ້ອງໄດ້ຍູ້ ຍູ້ດິນເຂົ້າໄປ ແມ່ນ ໃສ່ອີກ ກອງທອດພີ່ນ້ອງ. ໂດຍເນາະ ແມ່ເພິ່ນໃຫ້ໄປຈ້າງຄົນ ໂດຍ ພໍໄດ້ຊ່ອຍນ້ອງເພິ່ນວ່າຊັ້ນເນາະ. ໂດຍ ເອົາ ເມືອດຽວຊິດຳເນີນການໃຫ້ພີ່ນ້ອງເອີຍເນາະ. ໂດຍເນາະ ເອົາ ເອົາ ທາງບ່າວເຜິ້ງກະ ໂດຍ ພຸ້ນແຫຼະ ວ່າງວຽກວ່າງຫຍັງກະຊິໄດ້ເຂົ້າໄປອັບເດດ ແຕ່ ໂດຍ ທາງນຳລຸງເພິ່ນຢູ່ພີ່ນ້ອງເນາະ. ພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີ ໂດຍ ເນາະ ສະບາຍດີ ສະບາຍດີ ສະບາຍດີເຈົ້າ. ໄປ ມີແຕ່ເດີນທາງອອກບໍ່ບັດນີ້ ຫຼືວ່າໄປໃສຕໍ່ອີກລຸງ? ແລະໄປເຮືອນນ້ອງອັນນ່າມອມ. ໂດຍ ດຽວມື້ເຮືອນໄປ ໜ້ອຍໜຶ່ງເດີ. ໂດຍ ໄປພີ່ນ້ອງເນາະ ທາງເຮົາກະຊິຂໍຕົວລ່ຳລາກ່ອນ ຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີ.